ອາວຸດຂອງທາງລູກນ້ອງ ນ້ອງດອກແຄ ໜ້າຍາດແຕ່ດອຍຢູ່ຕົ້ນຊ່າງບໍ່? ໂອ້ຍ ຊະເນາະ ຊຸມເຈົ້າຢູ່ນີ້ແຕ່ເຫິງ ເຈົ້າຕັ້ງຖືກເລກເນາະ ບໍ່? ເຂົາຢູ່ແຕ່ເມື່ອກີ້ນີ້ເຂົາບໍ່ເຫັນ ມາຮອດປັບດຽວເບິ່ງເຫັນກິ່ນຕຶ້ມເລີຍ. ເຈົ້າຊິບັງຫຍັງນີ້? ບໍ່ຮູ້ ເພິ່ນມີຫຍັງໃສ່ຢູ່ໃນນີ້? ມີ ຈັກອີ່ຫຍັງ ຫຶ? ມີຫຍັງນີ້? ເບິ່ງຈັບຢູ່ນີ້ ເບິ່ງຢູ່ ຊິງໂກງຈັກ. ໂອ້ຍ ນີ້ຫຼາຍອະ. ເອົ້າ ໂອ້ ນີ້ດີດຂຶ້ນບໍ່ນີ້? ໂອ້ ສາວຈັນ ສາວຈັນ. ເອົາ ບັດນີ້ເນາະ ກະລົມພັດຕ່າວມາຢູ່ເຂດຂອງທາງນ້ອງຫຼອກແຄເນາະ ມາລອບທ່ຽງຫັ້ນມາບໍ່ຮອດຈອດບໍ່ເຖິງພີ່ນ້ອງເອີຍ ເພາະວ່າຕອນແລງເຮົາຍັງຊິເຂົ້າມາຢູ່ເນາະ ຄາວນີ້ກະເວລາກະ 5 ໂມງແລ້ວພີ່ນ້ອງເນາະ 5 ໂມງແລງ ເອົາເນາະ ທາງຊ່າງເຮົາກະຍັງບໍ່ທັນໄດ້ເມືອຢູ່ເນາະພີ່ນ້ອງເນາະ ເປັນທີມງານຊ່າງທີ່ທາງພໍ່ນ້ອງປຽວເຄີຍໃຫ້ເພິ່ນສ້າງບ້ານໃຫ້ທາງນ້ອງດາລາເນາະພີ່ນ້ອງເນາະ ຢູ່ບ້ານອາດອນເນາະ ເອົາ ຫັ້ນລະພີ່ນ້ອງເນາະ ກະມາເບິ່ງມາຊົມ ມາຕິດຕາມເບິ່ງນຳກັນເນາະ ເປັນທີມງານຊ່າງເຮົາເຄີຍໃຫ້ເພິ່ນເຮັດວຽກເຮັດງານເນາະ ຢູ່ບ້ານອາດອນ ເຂດຂອງທາງນ້ອງດາລາ ໂອ້ຍ ເວົ້າແລ້ວກະບໍ່ໄດ້ເຂົ້າໄປນານແລ້ວພີ່ນ້ອງເນາະ ທາງນັ້ນກະຈັກເປັນຈັ່ງໃດພີ່ນ້ອງເອີຍ ເຮືອນໃໝ່ໃສ່ຫຍ້າງາມລາວ ຜ່ານໄປເດືອນສອງເດືອນແລ້ວບໍ່ຈັກເນາະພີ່ນ້ອງເນາະ ໂອ້ຍ ເອົາ ດຽວຈັ່ງມີເວລາ ດຽວຈັ່ງເຂົ້າໄປຢ້ຽມໄປຢາມຖາມຂ່າວເຂດທາງນ້ອງລາລາເນາະ ຢູ່ບ້ານອາດອນ ມາບັດນີ້ ນີ້ແຫຼະເນາະ ສະບາຍດີແມ່ຕູ້ເດີ ໂອ້ຍເນາະ ເອົາ ມື້ນີ້ຖືວ່າເປັນມື້ດີມື້ງາມເດ້ພີ່ນ້ອງເນາະ ສອງເຂດນີ້ ທາງຫັນໄປທາງນັ້ນກໍນ້ອງໃຈດີເນາະ ເຮືອນຫຼັງບັກໃຫຍ່ພີ່ນ້ອງເນາະ ເອົາ ດຽວທາງນີ້ກະນີ້ແຫຼະພີ່ນ້ອງເນາະ ມີທາງພໍ່ລຸງ FC ເຮົາເນາະ ກະຄອມເມັນມາຫຼາຍພີ່ນ້ອງເອີຍ ຖ້າວ່າເປັນໄປໄດ້ເນາະ ຖ້າວ່າເປັນໄປໄດ້ ທາງພີ່ນ້ອງເຮົາເພິ່ນວ່າຢາກໃຫ້ດີດຂຶ້ນອີກແດ່ຈັກໜ້ອຍບໍ່ຊັ້ນເນາະ ມັນຕ່ຳບໍ່ຊັ້ນພີ່ນ້ອງ ຖ້າວ່າໄດ້ນະພີ່ນ້ອງເນາະ ຖ້າວ່າບໍ່ໄດ້ກະບໍ່ເປັນຫຍັງເນາະພີ່ນ້ອງເນາະ ເພາະວ່າທາງຊ່າງເພິ່ນນີ້ ເວລາເພິ່ນປັນນີ້ ປັນຂະໜາດຄວາມກວ້າງຄວາມຍາວນີ້ ທາງເທິງນີ້ຊິຍາວ ຊິກວ້າງຈັກໜ້ອຍພີ່ນ້ອງເນາະ ແຕ່ວ່າທາງຕ່ຳມັນກໍເລີຍສັ້ນ ມັນກໍເລີຍອັນນີ້ແດ່ເນາະ ຖ້າວ່າເປັນໄປໄດ້ເພິ່ນວ່າຢາກໃຫ້ດີດວ່າຊັ້ນ ທາງພີ່ນ້ອງ FC ເຮົາກະ ແຕ່ວ່າກະເບິ່ງນຳກັນເນາະພີ່ນ້ອງເນາະ ຕາມເບິ່ງນີ້ຢ້ານຊົງຊິບໍ່ໄດ້ແລ້ວລະພີ່ນ້ອງເອີຍເນາະ ເພາະວ່າເລີ່ມປະກອບແລ້ວ ໃສ່ຂໍ້ສອງແລ້ວພີ່ນ້ອງເນາະ ເອົາ ດຽວຫັ້ນລະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ນອນຕື່ນເຊົ້າມາໂລດພີ່ນ້ອງເອີຍ ວ່າຊິບໍ່ເລົ່າກະຈຳເປັນເນາະພີ່ນ້ອງເນາະ ມັນປວດຕາພີ່ນ້ອງເອີຍ ຕື່ນຊອດຫົວເມືອມາໂລດ ຈັກແມງບໍ່ຊ່າງມາກັດນີ້ ໃສ່ນີ້ໝ່ອງຂ້າງຂຸມຕານີ້ ໂປໂຄໂລຢູ່ພີ່ນ້ອງເອີຍ ໂອ້ຍ ສັດວ່າເຈັບເນາະພີ່ນ້ອງເນາະ ຢ້ານແມງໄມ້ນີ້ແຫຼະພີ່ນ້ອງ ໃສ່ຕາ ກໍເລີຍໂປໂຄໂລ ຈັກຍັງຊິແບບຍາມໃດບັດນີ້ພີ່ນ້ອງເນາະ ເອົາຫັ້ນນະ ດຽວເຮົາຈັ່ງພ່ວງມາເບິ່ງທາງນີ້ພີ່ນ້ອງເນາະ ເຮົາໄປເບິ່ງທາງອັນນ່າ ຫ້ອງນ້ຳຫ້ອງໃນທາງນ້ອງດອກແຄກ່ອນເນາະ ອັນນີ້ຟ້າຝົນຕົກ ແຕ່ວ່າຕົກບໍ່ແຮງປານໃດເນາະ ອໍ ນີ້ເດ້ນີ້ເນາະ ຊ່າງເພິ່ນເນາະ 5 ໂມງແລ້ວຍັງບໍ່ທັນເລີກຢູ່ ໂອ້ ເພິ່ນຂຸດຂຸມໄປເລີຍນີ້ເນາະ ພວກຍາວນີ້ກໍຊິພໍດີນີ້ເນາະ ປາດໂທ້ ດິນລານຊ້ຳອັນນີ້ ໂອ້ ໄປເຄິ່ງໜຶ່ງເລີຍ ຂຸດຄັກແທ້ນີ້ເນາະ ຈົກຈົນໄປເລີຍ ເອົາເລື່ອງຢູ່ພີ່ນ້ອງເອີຍເນາະ ມີແຕ່ຫີນ ໂດຍໆ ເອົາເນາະ ສະບາຍດີທາງນ້ອງດອກແຄ ແລ້ວກໍທາງຊ່າງນຳເດີ ບໍ່ໄດ້ພໍ້ໜ້າພໍ້ຕານານແລ້ວເນາະ ແມ່ນ ຕັ້ງແຕ່ເຂດນ້ອງລາລາພຸ້ນແຫຼະ ແມ່ນ ເຮົາກໍບໍ່ໄດ້ເຂົ້າໄປຫານ້ອງເພິ່ນແຕ່ເຫິງແຫຼະ ເປັນເນາະ ແຮງດັງແມ່ ແຮງກະແຕກຕີນຈັກໜ້ອຍ. ໂອ້ ເນາະ. ເບິ່ງເດີ ທາງນ້ອງດອກແຄ ອັນນີ້ ໄມກ່ອນ ດຽວ ມັນບໍ່ໄດ້ຍິນສຽງ. ອັນນີ້ເລີ່ມແຕ່ເຊົ້າພຸ້ນ ອັນນີ້ເນາະ. ໂດຍ. ເຮັດນຳກັນນີ້ສອງຄົນບໍ່ເນາະ? ໂດຍ ສອງຄົນເຂົາ. ພໍ່ເຮົານີ້ມີສີ່ບໍ່? ສາມ. ສາມບໍ່? ໂດຍ. ວ່າອາຍຸມີກິ່ນຫຍັງ? ເອົາ ໝາກສ່ວນນີ້ ເຈົ້າຫັ້ນລະຈັດການເລີຍ. ເອົາອັນນັ້ນສີດ ຊ່າງສີດຫຍັງນັ້ນນະ? ມົດງາມ. ມົດງາມ. ແມ່ນ. ໂອ້ ເອົາ ສ່ວນອັນນີ້ເອົາກ່ອນພີ່ນ້ອງເອີຍ ເວົ້າຂໍໂທດນຳສ່ວນອັນນ່າ ອາວຸດກ່ອນເນາະ ອາວຸດຂອງທາງລູກນ້ອງ ນ້ອງດອກແຄ. ໜ້າຍາດແຕ່ດອຍຍາຕົ້ນຊ່າງບໍ່? ໂອ້ຍ ຊະເນາະ ຊຸມເຈົ້າຢູ່ນີ້ແຕ່ເຫິງ ເຈົ້າຕັ້ງຖືກເລກເນາະ. ບໍ່ ເຂົາຢູ່ແຕ່ມື້ກີ້ນີ້ເຂົາບໍ່ເຫັນ. ມາຮອດປັບດຽວເບິ່ງເຫັນກິ່ນຕຶ້ມເລີຍ. ເຈົ້າຊິອອກນີ້ບໍ່ຈັກນີ້ເນາະ. ແມ່ນອີ່ຫຼີບໍ່. ໂອ້ ຊື້ເລກຄືບໍ່ຖືກບາດນີ້ເນາະ. ເອົາ ເຮັດລົງຫ້ວຍພຸ້ນ ເຮັດລົງໄປທາງລຸ່ມອາບນ້ຳເຢັນຈ້ອຍ. ໃຊ້ເບິດແລ້ວບາດນີ້ເນາະ. ເອົາ ຫັ້ນແຫຼະ ໄປເອົາມາແລ້ວ ຜູ້ຂຸດຫ້ອງນ້ຳຕິຊິເປັນລົມ. ໂອ້ ຂຸດໄປໂພນມັນຍັງອີກ ຊິໂຈມກັນປານໝຸ່ນເຂົ້າໄປໃນຖ້ຳພຸ້ນແຫຼະນີ້ກະເນາະ ມາຈູດຕັ້ງກັນຢູ່ນີ້ຢູ່. ເຈົ້າຂອງເຮືອນກໍໂວ້ຍເນາະ. ວ່າແລ້ວ ອ້າວ ເຈົ້າຂອງເຮືອນບໍ? ໂອ້ ແມ່ນເຈົ້າຂອງເຮືອນໄດ້ວາງລະເບີດ. ໂອ້ຍ ເຈົ້າຂອງເຮືອນວາງກັບລະເບີດຊ່າງແລ້ວນີ້. ໃສ່ເບິ່ງ ຂໍສ່ອງເບິ່ງໃກ້ໆແດ່. ອີຫຍັງກໍປວກຊັ້ນບໍ່? ມົດງາມ ມົດງາມ. ໂອ້ ແມ່ນອີ່ດອກນີ້ເນາະ ດີໂດ ຊິໂກ້ ດີໂດ ຣຳໂບ້. ອັນນ່າ ເປັນຫີນລານຊ້ຳເນາະ. ກໍຊິແລ້ວພີ່ນ້ອງ ມື້ອື່ນກໍສຳເລັດແລ້ວເນາະ. ແລ້ວນະກໍຈັ່ງ ຄັນເອົາທໍ່ລົງເນາະ ອາຍຸມີເຫຼັກສະແລງອັນນີ້ຢູ່. ສຽມເລີຍ ໂອ້ຍ ນຶກ ແລ້ວເລີຍ. ສຽມນີ້ບໍ່ໄດ້ຫຼອກ ສຽມນີ້ມັນຫຼຸດໂລດແຫຼະ. ໂອ້ ອັນຊິພາກັນເມືອຈັກມື້ ອັນຈັກໂມງພະ? ປະມານ 5 ໂມງນີ້ແຫຼະ 5 ໂມງ. ເຮົາວ່າມັນ 5 ໂມງປາຍເດ້. ນີ້ແຫຼະ ແລ້ວຄຸມຕົວນີ້ເມືອ ມັນຍັງເວັນຢູ່ນີ້ນະ. ຂຸດຂຸມແລ້ວຈັ່ງມື້. ມື້ອື່ນນີ້ແມ່ນຕັ້ງເສົາເລີຍບໍ່? ແມ່ນ ແມ່ນ. ຕັ້ງເສົານີ້ແມ່ນດຳເນີນການເລີຍເນາະ. ແມ່ນ. ໂອ້ ຕັ້ງເສົາເລີຍ ເລີ່ມການເລີຍ. ໃຄຢູ່ມີອັນນີ້ຢູ່ເນາະ ຜ້າຫົ່ມຜ້າບັດນີ້ ພໍບໍ່ເມື່ອຍ ມັນແດດແຮງ. ຄືວ່າຝົນຕົກຢູ່ຊ່ວງເບິ່ງໜຶ່ງກີ້ນີ້ກໍເນາະ ຕົກແຮງຢູ່ບໍ່ ທາງຢູ່ພີ້ ທາງພີ້ເນາະ? ແຮງຄືກັນມື້ກີ້ນີ້ ແຕ່ວ່າຈັກໜ້ອຍວ່າຕົກໜ້ອຍດຽວຄື ຫຶ? ຕົກ ມັນແບບວ່າມັນຢຸດໄວ. ແຮງຄືກັນ ແຕ່ບໍ່ຮອດ 1 ນາທີ. ແມ່ນເພິ່ນມາເກັບຄ່ານ້ຳບໍ່? ເຂົາເກັບແລ້ວ. ດຽວນີ້ເກັບແລ້ວບໍ່? ໂດຍ. ເທົ່າໃດກໍ? 19,000. ເກັບຄ່ານ້ຳປະປານະ? ໂດຍ. 19,000 ກີບ. ໂດຍ. ໂອ້ ທຳມະດາຊະເນາະ. 19,000 ກີບ. ໂອ້ຍ ບໍ່ໄດ້ອາບ ເນາະ. ຄັນວ່າແລ້ວຫ້ອງນ້ຳນີ້ກໍຍັງບໍ່ຮູ້ເດ້ວ່າເທົ່າໃດ ແບບວ່າເຮົາຍັງບໍ່ທັນໃສ່ຫຼາຍເດ້. ແຕ່ວ່າຕອນນີ້ນັ້ນ ສ່ວນຫຼາຍນີ້ນ້ຳປະປາເດ້ ເອົາຕົງໆເລີຍນີ້ ອາບໃສດຽວນີ້ນະ? ໂດຍ. ອາບຢູ່ພຸ້ນຄືເກົ່າບໍ່? ອາບຢູ່ພຸ້ນ ເພາະວ່າຢູ່ນີ້ຍັງບໍ່ມີບ່ອນອາບເດ້. ອັນນີ້ຖ້າວ່າແລ້ວຫ້ອງນ້ຳກໍສະບາຍ ອາບຢູ່ເຮືອນ. ຢູ່ນີ້ນະມີແຕ່ໃຊ້ໃນອັນໜຶ່ງ ມາເຂົ້າມານ້ຳຊື່ໆບໍ່? ໂດຍ. ຫ້ວຍ ຄັນວ່າຫ້ອງນ້ຳແລ້ວກໍຊິບໍ່ໄດ້ອາບຄືເກົ່າບໍ່ຈັກ ຊິຍ້າຍໄປພຸ້ນບໍ່? ບໍ່ ຄັນວ່າແລ້ວກໍອາບຢູ່ນີ້ແຫຼະ. ແບບວ່ານ້ອງມັກອາບນ້ຳດຶກເດ້ ສະບາຍ ບໍ່ຢາກຂ້າມທາງ. ເນາະ ອັນພີ່ນ້ອງບໍ່ ລາວມານຳກັນ? ໂດຍ ພີ່ນ້ອງເຂົາເອງ. ຜູ້ບ່າວບໍ່ ຫຼືວ່າມີຄອບຄົວແລ້ວ? ບໍ່ຮູ້ ບໍ່ໄດ້ຖາມ ອ້າຍກໍຕ້ອງຖາມເຂົາ ວ່າຢາກຈີບເຂົາບໍ່? ອັນຜູ້ມານຳເຈົ້ານີ້ໂສດບໍ່? ຄື ອໍ ບໍ່ມີແລ້ວ ມີຄອບຄົວ. ອໍ ມີຄອບຄົວແລ້ວບໍ່? ແມ່ນໆ ໂອ້ ໂອ້ຍ ຢາກຈີບ ເສຍໃຈດ້ວຍ. ເມື່ອກີ້ນີ້ລຸງນູນ ເອົາ ບໍ່ ຢາກຖາມ ແມ່ນຫຍັງຄືຖາມຜູ້ບ່າວບໍ່? ງົງໆ. ເອົ້າ ຄືຜູ້ບ່າວເດ້. ອ້າວ ຄັນເປັນຜູ້ບ່າວແນວໃດ? ຄືຜູ້ບ່າວກະ ບໍ່ ຢ້ານວ່າ ມັນອຶດທາງນີ້ ບໍ່ ຜູ້ບ່າວໃນໂລກນີ້ມີຜູ້ດຽວ. ໂອ້ ເພື່ອຊິແລ້ວນີ້ ເຮັດວຽກນີ້ຫຼາຍມື້ຢູ່ເດ້ນີ້ເນາະ. ເຕັມທີ່ນີ້ອາທິດໜຶ່ງເນາະ ບໍ່ຢູ່ດອກນີ້ ອາທິດໜຶ່ງນີ້ ເພາະວ່າເພື່ອເທອັນນີ້ອີກ ຕັ້ງເສົາ ເພື່ອກໍ່ ເພື່ອສາບ ເພື່ອໂບກ. ເອົາ ແຕ່ວ່າຖ້າກະຊິ ແຕ່ວ່າກະລຸ້ນນຳ ກະຊິໄຄກວ່າຫ້ອງນ້ຳພຸ້ນຢູ່ດອກເນາະ ທາງນ້ອງອັນນັ້ນຢູ່ດອກ ແຕ່ວ່າເຂົາເຈົ້າບໍ່ຂາດ ແຕ່ວ່າຟ້າຝົນຕົກນີ້ແຫຼະເນາະ. ເອົາ ໄປຊ່າງນີ້ໄຄຢູ່ ແຕ່ກ່ອນນີ້ອ້າຍຢູ່ບ້ານອຸດອນ ໃຫ້ເພິ່ນເຮັດເຮືອນໃຫ້. ໂດຍ. ເປັນທີມງານນຳກັນສາມສີ່ຄົນ ແຕ່ວ່າວຽກອັນນ່າທາງປູນນີ້ ອ້າຍຍັງບໍ່ທັນໄດ້ເຄີຍໃຫ້ເພິ່ນເຮັດຈັກເທື່ອ. ໂດຍ. ແຕ່ວ່າທາງພໍ່ເພິ່ນວ່າເຮັດໄດ້ເບິດ ເຮັດງານຮັບເໝົາຢູ່ຊາຍແດນຊາຍຫຍັງ ເພິ່ນກໍໄປມານະ ຊາຍແດນວຽງ ແລ້ວກໍເບິ່ງໜ້າງານນຳກັນ ຕິດຕາມເບິ່ງນຳກັນ ອັນນີ້. ພໍດີເລີຍເນາະ ຍ່າງອອກມານີ້ ເຂົ້ານີ້ເລີຍ ກຸນແຈພຸ້ນ. ເອົາ ມື້ອື່ນເນາະ ລຸ້ນຊົມນຳກັນ ເຫັນເສົາຕັ້ງແລ້ວບາດນີ້ ແລະ ບາດເຮັດກໍວ່າໄວເນາະ ແປັບດຽວ. ນ້ຳນີ້ ໂອ້ ຫຍັງອັນນີ້ ບ້າງຫຍັງອັນນີ້? ບໍ່ຮູ້. ເພິ່ນມີຫຍັງໃສ່ຢູ່ໃນນີ້? ມີ ຈັກອີ່ຫຍັງ. ຫຶ? ມີຫຍັງນີ້? ຮັງເຜິ້ງ. ຮັງເຜິ້ງ ເອົ້າ ໃຜມາໄວ້ໃນນີ້ນະ? ແມ່ໃສ່ ລາວຢາກໄດ້ນ້ຳມັນເດ້. ນີ້ຕົ້ມເອົານ້ຳບໍ່ນີ້ນະ? ໂດຍ. ບາດນີ້ໂຕນີ້ມັນໄດ້ໃສ? ຈັກ ບໍ່ຮູ້ຄືກັນໂຕນັ້ນ. ເອົາຖິ້ມບໍ່ນີ້ນະ? ໂດຍ ຖິ້ມແລ້ວ ລາວອອກໝົດແລ້ວ. ໂອ້ ບໍ່ກ້າຖິ້ມແລ້ວ ເອົາໄວ້ນີ້ແຫຼະ ເຖິງລາວມາຫານັ້ນພໍແຮງ ຊວຍອີກແຫຼະນະ. ໂອ້ຍ ຫຼຸດຊ້ຳບາດ ເຮັດຈັ່ງໃດຂ້ອຍບາດ ບໍ່ໜ້າຈັບເລີຍ. ຢ່າມັນ ລາວຖິ້ມແລ້ວ ແຕ່ລາວບໍ່ໄດ້ຖິ້ມໝ່ອງອື່ນ ລາວເອົາໄວ້ບ່ອນນີ້. ໂດຍ. ນີ້ ທາງຊ່າງເພິ່ນກະຈັກໜ້ອຍເພິ່ນກະເມືອແຫຼະເນາະ ນີ້ລະ. ໂດຍ ເອີຍ ມັນເຂົ້ານ້ຳນີ້ເພິ່ນຖືມາກິນເອງບໍ່ເນາະ? ມື້ເຊົ້ານີ້ລາວຖືເຂົ້າເອງ. ເມືອເບິດແລ້ວທີມງານ. ໂອ້ ລົດແຕ່ລະຄັນນີ້ເນາະ ມີແຕ່ຂີ້ຕົມ ແຕ່ຮອຍ ຈັກແມ່ນຫຍັງແມ່ນຢາ. ໄປເດີ ສະເພາະເດີ ເມືອເດີ. ໂດຍ ພຸ້ນລະ ມີເວລາກ່ອນຊິເຂົ້າໄປຢ້ຽມຢາມທາງນ້ອງລາລາກ່ອນ. ບໍ່ໄດ້ເຂົ້າໄປແຕ່ເຫິງໃດ. ຢູ່ບ້ານເຂົາບໍ່? ຢູ່ນີ້ລະ ບ້ານເຮົານີ້ລະ. ໂດຍ. ນີ້ໄດ້ລະ ເຈົ້າວ່າເຮືອນນ້ອຍ ອັນ ເຈົ້າວ່າລົ້ມແລ້ວປະຈັກ ຄືວ່ານ້ອຍໆກໍນ້ອຍງາມເນາະ. ເຮັດຕາມງົບຫັ້ນແຫຼະພີ່ນ້ອງເອີຍ. ທາງນັ້ນໄດ້ສະເລີກແລ້ວບໍ່ທາງນັ້ນ? ຈັກ ຍັງບໍ່ຮູ້. ໄປ ຍ່າງໄປເບິ່ງບໍ່ເນາະ ໄປພຸ້ນກ່ອນຈັກໜ້ອຍ. ໜຶ້ງແລ້ວບໍ່ເຂົ້າມື້ນີ້? ມື້ວານນີ້ອ້າຍມາລອຍເອົາຜັກເຈົ້າໄດ້ມື້ວານນີ້. ໂດຍ. ເອົາເມືອໃສ່ຕົ້ມອັນນັ້ນມື້ວານ. ເພິ່ນວ່າຢາກກິນກໍເອົາ. ເຈົ້າພາບ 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 ເຈົ້າພາບລ້ຽງຫຍັງມື້ນີ້? ເຈົ້າພາບລ້ຽງຫຍັງມື້ນີ້? ໝູກະທະຈັກຊຸດເລີຍເນາະ ເນາະ ແກ້ວ ໝູກະທະນີ້ນະ ນີ້ນັ່ງກິນລະບຽງເຮືອນລາວນີ້ ສະຫຼອງເນາະ ຈັກບາດນີ້ ລ້ຽງໄປ ເນາະ. ໃຜຊິເປັນເຈົ້າພາບ ທາງນີ້ບໍ່ ຫຼືວ່າທາງນີ້? ທາງນີ້. ຄັນວ່າໃຜເປັນເຈົ້າພາບນີ້ ຂ້ອຍຊິມານັ່ງກິນນຳເລີຍນີ້. ນ້າບ່າວ ນ້າບ່າວ ທາງນີ້ນະມີແຕ່ ກິນຫວາ? ບໍ່ ອີຫຍັງນັ້ນ? ມີແຕ່ແຂ້ວ. ໂອ້ຍ ເຫັນລະບຽງແລ້ວນີ້ ຄັກຢູ່ເດ້ນີ້ ນັ່ງສອງແຖວນີ້. ໝູກະທະນີ້ຄັກເດ້ນີ້. ຕາໄຄ ຄັນມີຊິມານັ່ງກິນນຳຢູ່. ກິນຕົ້ມປີກ້ວຍ. ຕົ້ມປີກ້ວຍ. ໂດຍ. ວ່າດອກ ມັນກໍບຳລຸງແດ່ນີ້ເນາະ. ຕົ້ມປີກ້ວຍ ແຊບລະ. ໂອ້ ແຊບຢູ່ເດ້ ປີກ້ວຍນະຄັກຢູ່. ຄັກເນາະ. ບໍ່ ຢູ່ສວນນີ້ກໍມີຄືກັນ. ແລ້ວບໍ່ໄດ້ກິນດອກ ເຈົ້າບໍ່ທັນດອກ. ຂ້ອຍກຳລັງເວົ້າຊິເລື່ອງໂປຣໂມດທັງໝູກະທະ ບໍ່ໄດ້ກິນແລ້ວ. ໂອ້ ໂອ້ຍ ໂອ້ຍເນາະ. ເອົາແລ້ວຫ້ອງນ້ຳລະສະຫຼອງເດີ. ໂດຍ. ສະຫຼອງຫ້ອງນ້ຳເດີ ໝູກະທະຈັກຫ້າຊຸດເດີ. ຫ້າຊຸດເລີຍ. ເອົາ ທີມງານກະ ທີມງານຈັກສອງຊຸດຊະ. ບໍ່ ຢາກຖາມຊຸດເທົ່າໃດ? ຊຸດລະ 150,000 ໜຶ່ງ ບໍ່ແພງດອກ. ບໍ່ແພງ ຊຸດ 150,000. ຊຸດລະ 150,000 ພິເສດກໍ 200,000. ໂອ້. ປະມານນີ້ນະ. ໃຫ້ມີເງິນກ່ອນເດີ. ໃຫ້ຂາຍກ້ວຍໄດ້ ກ່ອນ ຂາຍກ້ວຍໄດ້ກ່ອນເນາະ. ພໍດີແລ້ວ ກ້ວຍ ຊ່າງເພິ່ນເຮັດຫ້ອງນ້ຳແລ້ວເນາະ. ໂດຍ. ເຮັດຫ້ອງນ້ຳແລ້ວ ແລ້ວກະຂາຍກ້ວຍໄດ້ເນາະ. ໂດຍ. ຊື້ໝູກະທະເລີຍ. ໂດຍ. ຈັກຫ້າຊຸດ ຊ່າງນີ້ຊຸດໜຶ່ງ. ໂດຍ. ໃຫ້ຄອບຄົວນີ້ຊຸດໜຶ່ງ ແລ້ວກະພີ່ນ້ອງບ້ານໃກ້ອີກຢູ່ຊຸດໜຶ່ງ ທີມງານ ຫ້າຊຸດພໍດີ. ໄລ່ເບິ່ງເດີ. ໂດຍ ໂດຍ. ພໍດີລະ ຊິຈົດໄວ້ ຈົດລາຍຊື່ໄວ້ນຳເດີ ສະຫຼອງແລ້ວອະ. ໂດຍ. ໂດຍ. ໃຊ່ ຖືກເລກບໍ່? ໃຫ້ຖືກເລກ. ເອົາເນາະ. ເປັນຈັ່ງໃດຊັ້ນ ລົດເອົາໄປປ່ຽນມາແລ້ວບໍ່ເນາະ? ໂດຍ ຮຽບຮ້ອຍແລ້ວ. ສະຫຼຸບແລ້ວມັນເປັນນຳຫຍັງນັ້ນນະ? ໝໍ້ໄຟ. ເປັນນຳໝໍ້ໄຟ. ໂດຍ. ໃຊ້ງານໜັກເນາະ. ໂດຍ. ໃຊ້ງານໜັກແຫຼະ ໝໍ້ແບັດເບິດພີ່ນ້ອງ. ມັນຖືກນ້ຳຝົນເດ້ມື້ນັ້ນ. ຝົນຕົກແລ້ວນ້ອງບໍ່ໄດ້ເອົາເຂົ້າຢູ່ໃນ ເພາະວ່າມັນປຽກ. ໂອ້ເນາະ ໄປເບິ່ງກ່ອນ ທາງນັ້ນກ່ອນ ເປັນຈັ່ງໃດ ງາມຢູ່ບໍ່ເຈົ້າ ຕາມທີ່ເຈົ້າເບິ່ງ? ງາມ. ແຕງຈິງ ແຕງຈິງເອີຍ. ໃຜ ຢູ່ໃສແຕງຈິງ? ແຕ່ວ່າພື້ນມັນນີ້ຢາກຕ່ຳແດ່ໜ້ອຍໜຶ່ງ ພື້ນມັນນີ້ ຄັນວ່າເຮົາຢືນໄປນີ້ຕ່ຳຫົວເຮົາໄດ້ ຄັນວ່າເທພື້ນໄປນີ້ຕິດແດ່ໜ້ອຍໜຶ່ງ ແຕ່ວ່າຫາກຄືວ່າລະມັນນັ້ນແຫຼະພີ່ນ້ອງ. ຄັນວ່າລີດຂຶ້ນໄດ້ນີ້ກໍໄດ້ ມັນຊິສູງແດ່ໜ້ອຍໜຶ່ງນະ. ງາມທີໜຶ່ງທາງຫຼັງນັ້ນ. ຮະ? ສີຟ້າ. ຢູ່ພຸ້ນບໍ່? ໂດຍ. ງາມຄົນລະແບບ. ຕົວແມ່ຄ້າມາຂາຍຫຍັງເດ້ທາງນັ້ນ? ຂາຍຫຍັງ? ຄືບໍ່ເວົ້າບໍ່ຕີງແທ້? ຄັນບໍ່ເອີ້ນກໍບໍ່ເວົ້າເນາະ ລາວກໍ ມາກ້ຽງ. ຈອດກໍຈອດຕັນທາງແທ້ ຈອດກະນັກເລງແທ້ນີ້ ທາງໂຄ້ງຊ້ຳເນາະ ໃຜອີກກ້າໄປຊື້ແບບນີ້. ເຈົ້າຈອດຕັນທາງ ລົດໃຫຍ່ບໍ່ກ້າໄປ ລົດມານີ້ສ່ຽວປຸກຕົກຄອງແລ້ວເດ້ຫາ. ພີ້ລົງມາພີ້ ພີ້ລົງມາພີ້. ຫັ້ນໆ ເຫັນບໍ່ ລົດໃຫຍ່ມາແລ້ວ. ທາງໂຄ້ງບ່ອນນີ້ ມາກ້ຽງຊັ້ນບໍ່? ໄປໃສ ໄປເບິ່ງກ່ອນນ້ອງ ໄປເບິ່ງໃນປັດໄຈກ່ອນ. ໄດ້ຢູ່ ໄປ ໄດ້ຢູ່ຈັກໂລໜຶ່ງ. ໂອ້ຍເນາະ ໄປຈອດຢູ່ໝ່ອງທາງໂຄ້ງ ເບິ່ງແລ້ວກໍລົດນະ ວ່າໄດ້ຂ້ອຍແບບນີ້. ເຈົ້າໄປຈອດຢູ່ທາງໂຄ້ງນີ້ ລົດໃຫຍ່ມານີ້ ປິວເລີຍ ຕົກໂຕໃດນີ້. ໃຊ່ໝາກສົ້ມເຈົ້ານະ ອັນນີ້ບໍ່? ນີ້ກໍໄດ້. ມັນກໍຫວານຢູ່ບໍ່? ຄືແຫ້ວແທ້ ໂລເທົ່າໃດນີ້? ໂລ 40 ເອົາ 50 ເລີຍ. ໂລ 40 ບໍ່ຈະໄດ້ 50. ຊິກາຍໂລໜຶ່ງ. ເປັບຊີກໍມີອັນນີ້ ໂລ 3 ກຳ. ໂອ້ຍ ຊ່ອຍແມ່ໂລໜຶ່ງ. ເມື່ອຍດີເນາະ. ໂລ 3 ກຳ. ແມ່ມັນຈັບຢູ່ນີ້. ເບິ່ງຢູ່ ຊິງໂກງຈັກ. ໂອ້ຍ ນີ້ຫຼາຍອະ ນີ້ລະຫົກອະ. ເທົ່າໃດນະ? 50 ພັນ. ນີ້ບໍ່? 40 ບໍ່? ໂລລະ 40 ເດ້ແມ່ຫຼາຍ. ໃສ່ ໂອ້ ແມ່ໃຈດີເນາະ. ໂລດຽວໜຶ່ງ ໂອ້ຍ ໄດ້ນະ ໂລເຄິ່ງ. ລະ 60 ຊ່ອຍແມ່. 50 ໄດ້. ຄັນບໍ່ຊື້ຊ່ອຍໄດ໋ ເອົາ 50 ເວົ້າແລ້ວຫົວອີກ. ໂອ້ ເທົ່າໃດ? ວ່າເທົ່າໃດ? 50 ບໍ່? 50 ເອົານະ. ຫຼຸບຫຍັງ ເຈົ້າກໍຂາຍ 50. ເອີ ແມ່ຫຼຸບກໍແມ່ກໍຂາຍ ແມ່ຢາກ ເອີ ເອົາ ເອົານ້ອງ ເອົາ ແບ່ງກັນເຮົາບາດນີ້ ໂລດນີ້ ໂດຍ ພຸ້ນລະ ແຈກຈ່າຍກັນ. ຂອບໃຈເດີ. ເອີຍ ເນາະ ໂດຍ ໂດຍ ຊື້ຕໍ່ວ່າບັກໝີ່ເຮົາຂາຍຢູ່ໃນລົດ ເອົາບໍ່? ບັກໝີ່ລະແມ່ບໍ່ກິນ. ຮະ? ບໍ່ມີເງິນ. ໜ່ວຍລະແສນ ເອົາບໍ່? ທຸລຽນ. ໄດ້ເລີຍ. ໝາກທຸລຽນໄດ້ເອົາບໍ່? ບໍ່ ບໍ່ມີເງິນ. ໂອ້ຍ ບໍ່ມີເງິນ ໝາກທຸລຽນ. ໂອເຄ ໂອເຄ ໃຈ ຂອບໃຈ. ໄປ ໄປຊະເນາະ. ໄປພຸ້ນລະ ມາຂາຍຢູ່ທາງໂຄ້ງພີ້ ພີ່ນ້ອງ ອັນຕະລາຍເດ້ແບບນີ້ ຢ້ານຄືກັນເດ້ແບບນີ້. ກວາດນົກ. ເອົາ ອັນນັ້ນ ດຽວແບ່ງທາງຊ່າງເພິ່ນຍ່າງນຳເດີນ້ອງເດີ. ນາຍ ໄອ້ອອນລະກີໜຶ່ງ ອອນລະກະຊາງ. ອັນວ່າ ເອົາມາໃຫ້ອ້າຍແດ່ຈັກສາມລູກ. ແປັບໜຶ່ງ. ພໍຢູ່ບໍ່? ແປັບໜຶ່ງ. ເອົາໄປໃຫ້ຊ່າງຢູ່ນີ້ກ່ອນ ແລ້ວເຈົ້າໄປພຸ້ນ. ຫວານຢູ່ບໍ່ອັນນີ້ເນາະ? ໝາກໜຶ່ງທີ່ນີ້ມັນ ອ້າຍ ອັນນີ້ເນາະ. ໂອເຄ ອ່ະ ນີ້ແຫຼະ. ອໍ ບໍ່ ນີ້ເດ້ນ້ອງ ອັນນີ້ເດ້ ເອົາໄປໃຫ້ຊ່າງຂຸດຫ້ອງນ້ຳເຈົ້າຫັ້ນໄດ໋. ໂອ້ ດຽວຕົວນີ້ອ້າຍຊິໄປໃຫ້ນີ້ກໍໄດ້. ໂດຍ ໂດຍ. ເອົາ ເອົາ ໃຫ້ເພິ່ນຫຍ້ຳໄປນຳ ພໍມີເຫື່ອມີແຮງ ເຮັດນີ້ໄດ໋ ເຮັດວຽກເມື່ອຍເນາະ. ຫຍ້ຳໃສ່. ເອົາ ຕາມນັ້ນເດີສານ້ອງເດີ. ມີແຕ່ວ່າຊິໄປວຽກຕໍ່ກ່ອນ ແຕ່ວ່າຊິพ่ວງໄປທາງຊ່າງກ່ອນ. ເອົາ ດຽວມື້ອື່ນຊິເຂົ້າມາຢ້ຽມຢາມໃໝ່ເນາະ. ໂດຍ. ເພາະວ່າຊິໄປເບິ່ງກ່ອນ ທາງນ້ອງໄມ້ ນ້ອງພາອີກ ມື້ນີ້ກໍພີ່ນ້ອງເອີຍ ໄປເອົາຄຳຕອບນຳກັນ. ໂອ້ຍເນາະ ເອົາ ແປັບໜຶ່ງເດີ. ເລີກບໍ່ຊ່າງເຮົານີ້ເນາະ? ໂອ້ ເອົ້າ ໂອ້ ອັນນີ້ດີດຂຶ້ນບໍ່ນີ້? ໃຊ້ຈຳ ໃຊ້ຈຳ. ອໍ ໂອເຄເລີຍຊະພີ່ນ້ອງເນາະ. ໂອ້ຍ ເອົາ ດຽວຈົບທ້າຍຄລິບເລີຍເດ້ຊະນີ້ເນາະ. ອັນນີ້ທາງພີ່ນ້ອງຖາມມາຫຼາຍວ່າຢາກໃຫ້ທາງຊ່າງເຮົານີ້ດີດຂຶ້ນອີກແດ່ໜ້ອຍໜຶ່ງວ່າຊັ້ນ. ພໍດີພີ່ນ້ອງເນາະ ນີ້ຊ່າງເພິ່ນເຮັດໄປຕາມຂັ້ນຕອນພີ່ນ້ອງ ດີດຂຶ້ນແລ້ວເນາະ. ພໍດີແລ້ວນີ້ບັດນີ້ ສູງພໍດີເລີຍ ຄ່ອຍດີດຂຶ້ນ. ກໍຍັງດີດງ່າຍຢູ່ເນາະ. ໃຄຢູ່. ໂອ້ ວ່າຊິເວົ້າວ່າໃຄຢູ່ ອັນຄົນຢຽບນ້ຳໜັກກໍດີດກັນ ນ້ຳໜັກຫຼາຍຢູ່ ປຸດທາງນີ້ຊັບ. ໂອ້ຍເນາະ. ເອົາ ດີແລ້ວເນາະພີ່ນ້ອງເນາະ ດີດຂຶ້ນລະ. ກໍດີລະ ສູງດີພຽງຕີນເທົ່ານັ້ນ. ດີຂຶ້ນໄປນີ້. ພໍ ເອົາ ຢຽບ ດັນແຫຼະ ພໍລົງ ພໍ ຢ່າໃຫ້ມັນຢຽບລົງອີກແຫຼະ. ຜູ້ໜຶ່ງພໍ ຜູ້ໜຶ່ງຢຸດ ຜູ້ໜຶ່ງຢຸດ ຜູ້ໜຶ່ງລົງ. ເອີ ນັ້ນ ນັ້ນ ມາ ຈະມາເດ້. ລະດີດໝົດມື້ນີ້ ເຮົາຈະເຫັນຄວາມສູງຄວາມງາມແຕກຕ່າງຫຼາຍບາດນີ້ພີ່ນ້ອງ. ອັນນີ້ເພິ່ນກຳລັງໄລ່ລຽງດີດຂຶ້ນໃຫ້ພີ່ນ້ອງເອີຍເນາະ. ແລ້ວກໍແມ່ນປະກອບໄມ້ຕ່າງໆ ເລີ່ມ ຈໍໄດ້ແລ້ວບາດນີ້. ລົງ ລົງ ລົງ. ເອົາ ໂອເຄ ເອົາ ເພາະວ່າ ມາກ້ຽງ ມາກ້ຽງ ແບ່ງກັນ ອັນ ຄົນລະລູກເນາະ ພໍໄດ້ອັນນີ້. ຈັກໜ້ອຍພຸ້ນບໍ່ ຈັ່ງຊິເລີກຊຸມເຈົ້າກະ? ອໍ ເຮັດໃຫ້ແລ້ວເບິດເລີຍນີ້ບໍ່? ອໍ ໂດຍ ໂດຍ ເອົາຊັ້ນເນາະ. ນັ້ນແຫຼະພີ່ນ້ອງ ດີຂຶ້ນລະ ສູງແລ້ວເດ້ບັດນີ້ພີ່ນ້ອງ ສຸດເທົ່າພຽງກັບໜ້າດິນເລີຍບັດນີ້ພີ່ນ້ອງເນາະ. ເອົາ ກຳລັງນັ້ນຢູ່ເນາະ ມື້ອື່ນມາຕິດຕາມເບິ່ງນຳກັນອີກຕໍ່ເດີພີ່ນ້ອງເດີເນາະ. ສຳລັບທາງບ້ານຂອງທາງນ້ອງໃຈດີເນາະພີ່ນ້ອງເນາະ ແລ້ວກໍພວກມາທາງນ້ອງລອກແຄ ມື້ອື່ນກໍຍໍເສົາບ້ານນ້ອງກອງມີອີກບາດນີ້ພີ່ນ້ອງເອີຍ. ປາໂທ້ເນາະ ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຄລິບນີ້ລາກ່ອນເນາະພີ່ນ້ອງເນາະ ໄປວຽກໄປງານຕໍ່ນຳກັນອີກເນາະພີ່ນ້ອງເນາະ. ພຸ້ນລະນ້ອງໄມ້ບາດນີ້ເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.